ານົມຫວຽດຕົ້ນຕຳລັບ ກິນຢູ່ບ່ອນຫວຽດແທ້ໆ. ແຖວນີ້ເສື້ອຜ້າກະແບບນີ້ໂຄດງາມເລີຍ ລາຄາແບບຈັບຕ້ອງໄດ້ອີກ. ວັນນີ້ສັນຈະພາທຸກຄົນອອກໄປຊອກກິນອີກແລ້ວ ເບື່ອອາຫານໂຮງຄົວແຮງຊ່ວງນີ້ ເບື່ອອາຫານໂຮງຮຽນທີ່ວ່າໂຮງຮຽນເຮັດໃຫ້ ກໍເລີຍວ່າຊິອອກໄປຊອກເລາະກິນ ເລາະກິນອີ່ຫຍັງແຊບໆຢູ່ຂ້າງນອກ. ອອກໄປຊອກກໍໄປຊອກບໍ່ໄກໂຮງຮຽນດອກ ໄປຊອກຢູ່ອີກໂຮງຮຽນໜຶ່ງທີ່ວ່າເຂົາເຈົ້າຂາຍອາຫານຫຼາຍໆ. ພາທຸກຄົນຍ່າງໄປເບິ່ງວ່າອາຫານຢູ່ແຖວນັ້ນເປັນແນວໃດ ເພາະວ່າຢູ່ແຖວໂຮງຮຽນຝົນບໍ່ຄ່ອຍມີຮ້ານປານໃດ. ຄັນຊິມີກໍເຄີຍຖ່າຍໄວ້ໃຫ້ທຸກຄົນເບິ່ງຫັ້ນແຫຼະ ກໍເປັນລໍ້ທີ່ວ່າເຂົາເຈົ້າຂາຍເປັນອາຫານເປັນລໍ້ເປັນລໍ້ໄປ. ຢູ່ໂຮງຮຽນຝົນມີແຕ່ແບບນັ້ນ. ດຽວຊິຍ່າງໄປອີກບ່ອນໜຶ່ງທີ່ວ່າເຂົາເຈົ້າເຮັດເປັນຮ້ານ ໄປເບິ່ງວ່າຊິມີເມນູໃດໃຫ້ເຮົາໄດ້ກິນແດ່. ໄປ. ເປັນເຢັນໆ ບໍ່ແມ່ນເຢັນລະ ເລີ່ມໜາວລະ ໜາວລຸກ. ຍ່າງໄປກະໄກເຕີບຢູ່ໃດ໋ ທາງໄປນີ້ນະ ບໍ່ແມ່ນໃກ້ໆ ກິໂລໜຶ່ງ 2 ກິໂລ ພໍດີຮອດໂຮງຮຽນນະ. ດຽວຍ່າງໄປກັນຈ້ະ. ຈຳບຶດ ຈຳບຶດ ຈຳບຶດ. ຕອນຢູ່ລາວນະ ຂະໜາດປາກຫ້ອມກໍຍັງບໍ່ຢາກຍ່າງອອກໄປ ຍັງຂີ່ລົດຕືດອອກໄປ. ບັດມາຢູ່ຫວຽດວ່າຊັ້ນ ບໍ່ກ້າຂັບລົດເດ້. ອີກຢ່າງບ່ອນທີ່ຝົນຢູ່ຫັ້ນ ເຂົາເຈົ້າບໍ່ໃຫ້ຂັບລົດອີກ ກໍເລີຍວ່າໄດ້ຍ່າງ ຍ່າງຈົນລຶ້ງ. ກໍບໍ່ໄດ້ລຶ້ງດອກ ມັນຈຳເປັນໄດ້ຍ່າງ. ດຽວນີ້ຍ່າງ 1 ກິໂລ 2 ກິໂລນີ້ ຮູ້ສຶກວ່າທຳມະດາ. ແລະອີກຢ່າງອາກາດເຂົາເຈົ້າກໍບໍ່ຄ່ອຍຮ້ອນຫັ້ນນະ ເບິດເວລາຍ່າງມັນກໍຊິວໆ ແລ້ວຄົນກໍຍ່າງຫຼາຍອີກ. ສ່ວນຫຼາຍກໍນັກຮຽນອີ່ຫຍັງເຂົາເຈົ້າກໍຍ່າງຫຼາຍໆ ກໍແບບຄັນວ່າຢູ່ແລງໆແບບນີ້ ລົດຕິດໆ ບາງເທື່ອເຂົາກໍຍ່າງອອກ ນັກຮຽນອີ່ຫຍັງກໍຍ່າງເຕັມ ເຮົາກໍເລີຍວ່າລຶ້ງຍ່າງມາເລີຍຢູ່ນີ້ນະ. ເຂົາເຈົ້າຍ່າງເອົາແບບປົກກະຕິເລີຍ. ຊິຍ່າງທາງຊື່ນະ ຍ່າງສ່ຳໃດກໍຍ່າງ ແຕ່ວ່າຍ່າງຂຶ້ນຂັ້ນໄດນີ້ນະ ຫອບ. ເພາະວ່າຫຍັງ? ຂ້າມສະພານ ໄດ້ຍ່າງຂຶ້ນສະພານມາຂ້າມທາງ ຫອບເລີຍຈ້ະ. ຍ່າງທາງລຽບນີ້ ກິໂລໜຶ່ງ 2 ກິໂລກໍຍ່າງໂລດ ແຕ່ວ່າຍ່າງຂຶ້ນຂັ້ນໄດນີ້ ຄືຈັ່ງຊີ້ນີ້ ໂອ້ ຈັກວ່າປວດຂາຢູ່ເດ້. ຄືເຮົາຍ່າງຜ່ານມາເມື່ອກີ້ນີ້ແຫຼະ ຮ້ານແຖວນີ້ກໍນັກຮຽນເຍອະແຍະ ມີທັງແຖວນີ້ກໍມີນັກຮຽນລາວອີ່ຫຍັງກໍຫຼາຍຢູ່ເດ້ ແຕ່ວ່າສ່ວນຫຼາຍຢູ່ນີ້ກໍເປັນນັກຮຽນຫວຽດ ເຂົາເຈົ້າກໍມາຂາຍເຄື່ອງຢູ່ໜ້າໂຮງຮຽນ ແບບຟີລໜ້າໂຮງຮຽນບ້ານເຮົາຫັ້ນແຫຼະ. ແຕ່ວ່າຢູ່ນີ້ແບບຄົນໂຄດຫຼາຍເລີຍ ອາຫານກໍຊິເປັນປະມານນັ້ນແຫຼະ ເປັນແບບເປັນລໍ້ເປັນຫຍັງແບບງ່າຍໆ ແລ້ວເວລາເຂົາເຈົ້ານັ່ງກິນ ເຂົາເຈົ້າຈະກິນຢູ່ ມີຕັ່ງສອງໜ່ວຍກໍກິນໄດ້ ຢູ່ແບບຕັ່ງນ້ອຍໆແບບນີ້ ເອົາອາຫານຫຍອງຢູ່ຕັ່ງແບບນີ້ງ່າຍໆ. ວັນນີ້ເບິ່ງວ່າເຮົາຊິໄດ້ກິນເມນູໃດ. ແຕ່ແຖວນີ້ເສື້ອຜ້າກະແບບນີ້ໂຄດງາມເລີຍ ລາຄາແບບຈັບຕ້ອງໄດ້ອີກ ແຕ່ລະສະໄຕກະເປັນສະໄຕເລີດໆ. ນ້ຳປັ່ນດອກ ນ້ຳຊາ ຊາຫວຽດນາມທີ່ກຳລັງດັງຢູ່ລາວໃນຕອນນີ້. ດຽວຊິພາທຸກຄົນໄປລອງຊິມອໍຣິຈິນໍກັນ ຄົນຮຸ່ງຫຼາຍເລີຍ. ໄປເບິ່ງວ່າເຮົາຊິກິນເມນູໃດ. ເມນູເຂົາເຈົ້ານະໂຄດຫຼາຍເລີຍ ເມນູນ້ຳ ໂຕທີ່ວ່າອັນເມນູຫວຽດ ຊານົມຫວຽດດັງໆນະ ທີ່ວ່າຂາຍຢູ່ບ້ານເຮົານະ ຢູ່ນີ້ກໍຄືຕົ້ນຕຳລັບ. ອັນນີ້ມາກິນຢູ່ບ່ອນຫວຽດແທ້ໆ ດຽວມາເບິ່ງກັນວ່າລົດຊາດມັນຈະແຊບບໍ່. ກະເພົາຫົວ ແຕ່ວ່າມື້ນີ້ເຮົາຊິບໍ່ກິນອັນທີ່ວ່າເປັນຄຣີມໄຂ່ ແຕ່ເຮົາຊິກິນເປັນຄຣີມເກືອ. ໄດ້ມາແລ້ວຈ້ະ. ນີ້ ອັນນີ້ທີ່ເຮົາສັ່ງມາເມື່ອກີ້ນີ້ ສັ່ງເປັນເມນູຫຍັງເກາະ ໄມໂລ ແກມໄປ ແກມຊີສເກືອ. ດຽວນີ້ນະ ເວົ້າພາສາຫວຽດ ບາງເທື່ອນະ ເວົ້າເປັນພາສາຫວຽດ ສ່ວນຊິແປລາວອອກ ຄືແທ້ຄິດວ່າລືມ. ນີ້ໜ້າຕາເນາະ ເປັນແນວນີ້ ຄຣີມຊີສແນວນີ້ເລີຍ ເຂົາເຈົ້າໃຫ້ຄຣີມຊີສມາແບບນີ້ ມາລອງຊິມເບິ່ງ. ອັນຄັນຝົນກິນນະ ປົກກະຕິຝົນຈະບໍ່ຄ່ອຍກິນຊາ ຖ້າຈະກິນກໍຈະເປັນ ກິນເປັນກາກາວປະມານນີ້ ແລ້ວກໍອັນນີ້ຈະເປັນຄຣີມແບບນີ້. ນີ້ ຄັນຊິຊິມກໍຊິຊິມຄຣີມກ່ອນ ບໍ່ເຄັມຫຼາຍ. ບາງຮ້ານນີ້ ຄັນເປັນຄຣີມເກືອແບບນີ້ນະ ເຂົາເຈົ້າຊິກິນນະ ເຂົາເຈົ້າຊິເຫັນເຄັມໆໜ້ອຍໜຶ່ງ ແຕ່ວ່າຮ້ານນີ້ກໍບໍ່ເຄັມຫຼາຍ ແຊບ. ຢູ່ລາວເຮົາເອີ້ນໂກໂກ້ແມ່ນບໍ່? ແຕ່ວ່າຢູ່ນີ້ເຂົາເຈົ້າເອີ້ນຫຍັງເກາະ? ກາກາວ ກາກາວ. ອັນນີ້ນະ ແກມຄຣີມຊີສນີ້ເຂົາເອີ້ນວ່າແກມຮວຍ ຊາວຫວຽດ. ປະມານຮ້ານນີ້ນີ້ ເຮົາມານັ່ງກິນຫຍັງເກາະ? ມາຖ້ານັ່ງກິນປີ້ງຊີ້ນ. ດຽວຈັກໜ້ອຍເຂົາເຈົ້າມາເສີບໃຫ້ເບິ່ງກັນ. ມາແລ້ວຈ້າ ອັນນີ້ເຂົາເຈົ້າເອີ້ນແບງໝີ່ ຢ້ານແຕ່ວ່າຊີ້ນປີ້ງ ຕາມຊື່ຕາມຕົວ ມີຜັກແຕງ ເປັນຜັກກັບ ມີຊີ້ນ ໄມ້ສະຕິບ ຊີ້ນ ແລ້ວກະມີ ອັນນີ້ເປັນເຂົ້າຈີ່ ຈີ່ເຂົາເຈົ້າທານ້ຳເຜິ້ງ ເຂົາເຈົ້າທານ້ຳເຜິ້ງມາແບບນີ້ ລອງກິນກັນ. ປີ້ງຊີ້ນນີ້ນະ ຕ້ອງແບບ ບໍ່ຄືປີ້ງຊີ້ນຢູ່ບ້ານເຮົາ ບ້ານເຮົາຈະເປັນແນວເຄື່ອງ ເຄື່ອງອັນສະໝຸນໄພຫຼາຍ ແຕ່ວ່າຢູ່ນີ້ແບບຄ້າຍໆແບບມັນໄລ້ໆ ກິນກັບເຂົ້າຈີ່ພໍດີ ແຊບອະລ່ອຍ ກິນແບບລະເບີລະເບີແຊບ ຕ້ອງຈັ່ງຊີ້. ໄປ ແບບຄ້າຍໆຟີລແບບເຮົາຢາກກິນເຂົ້າຈີ່ປາເຕ້ ແລ້ວເຮົາມາມີເອງ ແຕ່ວ່າບໍ່ມີປາເຕ້ ເປັນຊີ້ນປີ້ງ. ຈ້າ ຈ້າ ກິນມາກ. ທຸກຄົນມາລອງເດີ ປີ້ງຊີ້ນແຊບ ອະລ່ອຍ. ຄັນທຸກຄົນວ່າເຂົາເຈົ້າ ຄົນຫວຽດກິນງ່າຍໆນະ ກິນງ່າຍໆ ເຂົາເຈົ້າກໍພາກັນມານັ່ງກິນອັນຫຍັງເກາະ ນ້ຳຊາກະດາດ ເປັນແບບນັ່ງແຄມທາງຊີ້ແຫຼະ ມີຫຼາຍໄວ ຕັ້ງແຕ່ໄວເຮັດວຽກພຸ້ນແຫຼະມາ ຕັ້ງແຕ່ໄວລຸ້ນ ແລ້ວກໍໄວເຮັດວຽກມາ ເຂົາເຈົ້າມານັ່ງກິນແບບນີ້ ລຽງລາຍກັນທັງບາງຄົນນະແມ່ນບໍ່ເລີຍ ພ້ອມກັນແບບຊິວຖ້າຮັບລູກຮັບຫຼານ ເພາະວ່າຢູ່ນີ້ນັກຮຽນທີ່ເຂົາເຈົ້າຮຽນ ຮຽນຫຼາຍອີ່ຫຼີເດ້ ບໍ່ໄດ້ຄືບ້ານເຮົາແບບເລີກຮຽນ ຈະໄປຮຽນເພີ່ມກໍໄດ້ ບໍ່ຢາກໄປຮຽນກໍໄດ້ ແຕ່ວ່າຢູ່ນີ້ສ່ວນຫຼາຍເລີຍແຫຼະ ທີ່ວ່າເຂົາເຈົ້າເອົາລູກເຂົາເຈົ້າໄປຮຽນເພີ່ມ. ຄັນວ່າເລີ່ມໄວສຸດກະ 7 ໂມງ ປະມານນີ້ ປະມານ 7 ໂມງ ມານັ່ງຊິວໆ ນັ່ງຖ້າລູກຈິບນ້ຳ ຈິບນ້ຳຖ້າ ນັ່ງລົມກັນກັບໝູ່ ຊິວນີ້ເນາະ ຄັນແມ່ນບ້ານເຮົາ ໂອ້ຍ ບໍ່ໄດ້ບ້ານ ຫາເຫຼົ້າຫາເບຍ ນີ້ ເຮົາກໍຍັງຊ້ຳນ້ຳເຮົາຄືເກົ່າ ຍ່າງກັບເມືອໂຮງຮຽນກັນຈ້າ. ມື້ນີ້ເຈີກັນພຽງເທົ່ານີ້ ນີ້ເດີທຸກຄົນ ກັບໂຮງຮຽນກ່ອນ ອີ່ມແລ້ວເມືອໂຮງຮຽນໄດ້. ບາຍບາຍ ເຈີກັນຄລິບໜ້າ.